ອັນນີ້ຈະເປັນເຮືອນເກົ່າແກ່ແຕ່ກ່ອນ ແຕ່ວ່າປັດຈຸບັນນີ້ບໍ່ມີຄົນຢູ່. ບໍ່ລອງເດີ ເວົ້າ ເວົ້າ ຂັບລົດໄທຊິງ. ເອົ້າ ສະບາຍດີທຸກຄົນ ສະບາຍດີ FC ທຸກຄົນທີ່ກຳລັງຕິດຕາມ ແລະ ຮັບຊົມໃຫ້ກຳລັງໃຈບ່າວຄຸຍເນາະ. ດຽວນີ້ບ່າວຄຸຍມາຢູ່ທີ່ບ້ານພີນອາ ເພາະວ່າເຮົາໄດ້ໄປງານດອງ ກໍເລີຍຊິເລາະຊົນນະບົດເລີຍນະ ໃຫ້ພີ່ນ້ອງໄດ້ຮັບຊົມໝູ່ບ້ານພີນອາວ່າເຂົາເຈົ້າດຳເນີນຊີວິດແບບໃດ ເຮືອນຊານບ້ານຊ່ອງເຂົາເຈົ້າເປັນແບບໃດ. ເອົາ ຕິດຕາມໄປນຳກັນທຸກຄົນ. ອັນນີ້ຄືໝູ່ບ້ານເຂົາເຈົ້າໄດ໋ ເຮືອນຊານບ້ານຊ່ອງເຂົາເຈົ້ານີ້ກໍຈະເປັນເຮືອນແບບດັ້ງເດີມກະຍັງນະທຸກຄົນ. ນີ້ເຫັນບໍ່? ໝູ່ບ້ານພີນອານີ້ຈະເປັນຊົນເຜົ່າປາໂກະທຸກຄົນ ແຕ່ວ່າຊົງເຮືອນເຂົາເຈົ້ານີ້ຈະຄ້າຍກັບຊົງເຮືອນຊົນເຜົ່າກະໂດ ເຫັນບໍ່? ນີ້ ປາໂທ້ ນີ້ ເຫັນບໍ່? ໂອ້ ນີ້ຄືບັນຍາກາດທາງໃນໝູ່ບ້ານເຂົາເຈົ້າ. ປາ ເຫັນບໍ່? ອັນນີ້ຈະເປັນນ້ຳລິນ ເຂົາເອົາມານຳຫ້ວຍແຕ່ພູພຸ້ນນະ. ນີ້ ຄົນຊາວບ້ານເຂົາເຈົ້າກໍຈະໃຊ້ນ້ຳລິນ. ນີ້ທຸກຄົນ ງອຍເດີ ເຣາະງອຍເດີ. ໂອ້ ວ້າ ເຈົ້າ ງົວງາມອີ່ຫຼີເນາະ ງົວປ່າ. ເອົາມາຕະ ບັນກະເຣາະນຳໄງດໍມາ ມານຳບັນກະເຣາະໄງດໍເລີ. ບັນກະເຣາະ ເລະຣາຫະຕັງ ຕັງ. ໂອ້ ຖາມວ່າມື້ນີ້ມີແຕ່ລ້ຽງງົວບໍ່ ລາວວ່າແມ່ນ. ບັນຍາກາດມື້ນີ້ຮ້ອນທຸກຄົນເອີຍ ເຫັນບໍ່ ແດດ. ເອົາ ທຸກຄົນ ຕິດຕາມໄປນຳກັນ. ໂອ້ ນີ້ເບິ່ງຈະເປັນຊົງເຮືອນແບບນີ້ ກຳລັງເຮັດກິນເນາະຢູ່ນີ້. ມາຈ້າ ມາຕະຈ້າເນາະ ມາຕະຈ້າເນາະ ມາໄວ້. ເພິ່ນວ່າເຄື່ອງໃນ ເຄື່ອງໃນ ບົວລອງ ບົວລອງ ບົວລອງເດີ. ເວົ້າຕາມພາສາຫວຽດ ອາລີກ ເຄື່ອງໃນ ເຄື່ອງໃນໝູ ເຄື່ອງໃນໝູ. ປ້າ ໄດ້ອາຫານແຊບເນາະມື້ນີ້ເນາະ. ໂອ້ ຈະເປັນໄມ້ ໄມ້ພຸງນີ້ ເຮືອນໄມ້ພຸງ. ອ້າວ ແຕ່ວ່າເພິ່ນອັບເດດກໍຄືມີແຕ່ນີ້ ເພິ່ນມຸງອີ່ຫຍັງກໍກະເບື້ອງເນາະ ກະເບື້ອງ. ແຕ່ກ່ອນນີ້ເຂົາເຈົ້າມຸງຫຍ້າ ແບບຄືພໍ່ແມ່ຍ່າຍໍ ດັ້ງເດີມແຕ່ກີ້ນະ ແຕ່ວ່າຕອນນີ້ ກຳເອີ້ນ ແບບງ່າຍໆ ມຸງຫຍ້າ ກຳເອີ້ນນະ ກະເບື້ອງເລີຍ ຂອບໃຈ ຂອບໃຈ ຫຍ້ານີ້. ເອົາ ຈັກຄອບຄົວນີ້ ສອງບໍ່? ໂອ້ ເອົ້າ ສອງຄອບຄົວເລີຍບໍ່ນີ້? ສັງເກດຖ້າວ່າເຫັນແນວນີ້ກໍມີສອງຄອບຄົວເດ້ ເຫັນຄັນໄດບໍ່ ຫຼືວ່າແນວໃດ? ກໍຄືສອງຈະເປັນອ້າຍນ້ອງ ອ້າຍນ້ອງ ຮັກແພງກັນກໍຢູ່ໄດ້ເນາະ ສອງຄອບຄົວເດ້ນີ້ທຸກຄົນ ບາງຄອບຄົວນີ້ຕ້ອງໄດ້ລົງເຮືອນຢູ່ຕ່າງຫາກເດ້ນະ. ອັນນີ້ກໍຄືໜຶ່ງຄອບຄົວ ວ່າຊັ້ນດອກ ຕົວນີ້ກໍໜຶ່ງຄອບຄົວ ຢູ່ຮ່ວມກັນແບບນີ້ເລີຍນະທຸກຄົນ. ວ້າເຈົ້າ ຕິດຕາມໄປນຳກັນທຸກຄົນ ເຮົາຈະເລາະຊົມບັນຍາກາດໝູ່ບ້ານເຂົາເຈົ້າກ່ອນ. ວ້າເຈົ້າ ບັນຍາກາດວັນນີ້ກໍຮ້ອນແດ່ໜ້ອຍໜຶ່ງເນາະ. ນີ້ເຫັນ ປ້າ ນີ້ ເອົາ ອັນນີ້ເຮືອນແຕ່ເກົ່າແກ່ເດ້ທຸກຄົນ ເຮືອນຕົວນີ້ກໍປະມານ 10 ກວ່າປີແລ້ວນະທຸກຄົນ ແຕ່ວ່າຄົນຊາວບ້ານເຂົາເຈົ້າຍັງອາໄສຢູ່. ເປັນເຮືອນແບບດັ້ງເດີມແຕ່ກ່ອນໄດ໋ ປັດຈຸບັນນີ້ກໍຍັງ. ເບິ່ງຕະແມ່ໄລ ຄືເຮົາຕະແບບ ແບບຕະແມ່ ຄືເຮົາຖາມວ່າເຫັນເຂົາເຈົ້າມ້າງເຮືອນຕົວນີ້ນະທຸກຄົນ ແລ້ວເຮົາຖາມວ່າສາເຫດຫຍັງເຂົາຈຶ່ງມ້າງນະ ແຕ່ວ່າຄົນຊາວບ້ານບອກວ່າເຂົາຈະເຮັດເຮືອນຄົວໃໝ່ ປະມານນີ້ທຸກຄົນເອີຍ. ໂອ້ ເກືອບຢຽບຕະປູ. ອັນນີ້ກໍຄືໝູ່ບ້ານເຂົາເຈົ້າ ເຮົາຊິເຂົ້າຢູ່ທາງໃນອີກເດ້. ໝູ່ບ້ານເຂົາເຈົ້ານີ້ມີນ້ຳລິນທຸກຄົນ ໃຊ້ນ້ຳລິນ ແຕ່ວ່າບໍ່ມີນ້ຳປະປາໄດ໋ ແຕ່ຈະໃຊ້ນ້ຳລິນ. ນີ້ເຫັນບໍ່? ນີ້ເຮືອນຊານບ້ານຊ່ອງເຂົາເຈົ້າ. ອັນນີ້ຈະເປັນຕົ້ນໝາກລຳໄຍເດ້ທຸກຄົນ. ແຖວໃນບໍລິເວນນີ້ກໍຄືສວນເຂົາເຈົ້າໄດ໋ ສວນເຂົາເຈົ້າປູກໝາກມ່ວງ ຫຼືວ່າໝາກມີອີ່ຫຍັງຕ່າງໆໄດ໋ທຸກຄົນ. ປ້າ ເອົ້າ ທຸກຄົນ ເຮົາຊິເຂົ້າໄປຂ້າງໃນເຮືອນເຂົາເຈົ້າ. ໝູ່ບ້ານເຂົາເຈົ້ານີ້ຢູ່ຕິດນ້ຳເຊນະທຸກຄົນ ນ້ຳເຊໂປນ ບ້ານພີນນະ ບ້ານພີນອາ ພີນນີ້ມີຫຼາຍ ພີນອາ ພີນເບ ພີນເຊ. ຕາຈ້າ. ຢູ່ໃກ້ນ້ຳເຊ. ກຳລັງເຮັດກິນນະທຸກຄົນ ເຮັດກິນຢູ່ກອງຕາລ່າງເຮືອນເລີຍນີ້. ໂອ້ ໂອ້ ເຮັດຫຍັງ ເຂົ້າບໍ່ນີ້? ເດັກນ້ອຍຂຶ້ນໄດ້ແນວໃດວະ ບາດນີ້ ບັນໄດກໍຄື ອາຄັນເຈົ້າ ອາບັງ. ເພິ່ນກຳລັງເຮັດກິນນະທຸກຄົນ ແຕ່ວ່າບໍ່ມີເຮືອນຄົວ ເຂົາເຈົ້າກໍຈະເຮັດກິນຢູ່ນີ້. ຈູງຂຶ້ນເລີຍເນາະ. ຫາແປງໄວ້ໆດີໆບໍ່ໄດ້ຫວານີ້. ອີ່ຕົ້ນເດັກນີ້ແຫຼະ ອີ່ຕົ້ນເດັກນ້ອຍນີ້ແຫຼະ ເວລາເຂົາເຈົ້າໄປ ໂອ້ ແນວນີ້ເລີຍນະທຸກຄົນ. ອັນນີ້ຄືຄັນໄດ ແປງຢູ່ ຫາກບໍ່ມີເງິນຊື້ອັນນັ້ນເດ້. ໂດຍ ໂດຍ ໂດຍ. ຍັງຕຳເຂົ້າບໍ່ ຄູ່ມື້ນີ້ນະ ຄືວ່າເຫັນຄົກຢູ່ທາງເຮືອນ. ຕຳເຂົ້າຢູ່ ຕຳເຂົ້າ. ເຂົາເຈົ້າຍັງຕຳເຂົ້າ ເຫັນສາກຄົກເຂົ້ານີ້ ເປັນຄົກເຂົ້າແບບດັ້ງເດີມນີ້ນະ. ແຕ່ເຊົ້າແຫຼະໄດ້ຍິນຄົນຊາວບ້ານເຂົາຕຳເຂົ້ານະ. ທຸກຄົນ ເຮົາຈະເຂົ້າໄປຢູ່ຂ້າງໃນໝູ່ບ້ານເຂົາເຈົ້າອີກ. ໝູ່ບ້ານເຂົາເຈົ້ານີ້ກວ້າງເຕີບໄດ໋ທຸກຄົນ ແຕ່ວ່າອັນນີ້ຍັງບໍ່ແມ່ນກາງບ້ານເຂົາເຈົ້າໄດ໋. ຢູ່ກາງບ້ານເຂົາເຈົ້າແຫຼະ ຕ້ອງຢູ່ພຸ້ນທຸກຄົນ. ເຮົາຊິເຂົ້າຢູ່ຂ້າງໃນອີກ. ເອົາ ອັນນີ້ຄືເຮືອນຄົນຊາວບ້ານເຂົາເຈົ້າ ຍັງມຸງຫຍ້າຢູ່ນະທຸກຄົນ. ຄົນຊາວບ້ານເຂົາມຸງຫຍ້າ. ເອົາ ບາງຄົນກະບໍ່ມີເຮືອນຄົວ ເຂົາຈະເຮັດກິນຢູ່ກອງຕາລ່າງເຮືອນ. ນັ້ນນີ້ເດ້ທຸກຄົນ ບາງຄົນກະມີ ບາງຄົນກະບໍ່ມີ. ເອົາ ນີ້ຄືຂ້າງໃນ ຫຼືວ່າຈຸດກາງໝູ່ບ້ານເຂົາເຈົ້າໄດ໋ທຸກຄົນ. ປາໂທ້ ໝູ່ບ້ານເຂົາເຈົ້ານີ້ມີຫຼາຍຄອບຄົວ ມີຫຼາຍຫຼັງຄາເຮືອນທຸກຄົນ. ແຕ່ວ່າໝູ່ບ້ານເຂົາເຈົ້າມີລົດໄຖ. ວ້າ ຢ່າງຫົວແຫຼະ. ເຮົາບໍ່ໄດ້ເຮັດນາບໍ່ ຄືວ່າບໍ່ໄດ້ແປງອີ່ຫຍັງຕິລົດໄຖ ເຮັດໄຮ່ຫຼາຍກວ່າ. ໂອ້ ເຮັດໄຮ່ ເຮັດມັນຕົ້ນ ມັນຕົ້ນ. ທຸກຄົນ ແຕ່ວ່າຊ່ວງນີ້ຄົນຊາວບ້ານເຂົາເຈົ້າເຮັດດອກແຄນະຊ່ວງນີ້. 1,400. ໂອ້ ຂາຍ ຂາຍດິບ ຂາຍດິບ. ໂອ້ ຂາຍດິບ 1,400 ຖືວ່າໄດ້ຢູ່ເດ້ທຸກຄົນ. ເພິ່ນກຳລັງຢ່າງມີຄວາມສຸກ. ເອົາ ຕາມສະບາຍ ຕາມສະບາຍ. ກິນໂຕນີ້ລະມີອາລົມໄດ້ ກິນໂຕນີ້ລະເວົ້າໄດ້ ເວົ້າເກັ່ງ. ດຽວນີ້ລະມີຮ້ານຂາຍສະດວກຊື້ຂອງຄົນຊາວບ້ານເຈົ້າໄດ໋. ທຸກຄົນ ປາໂທ້ ບັນຍາກາດຢູ່ຂ້າງໃນນີ້ມ່ວນກວ່າໄດ໋ທຸກຄົນ. ໂອ້ ເປັນຄັ້ງແລກທີ່ເຮົາໄດ້ເຂົ້າໄປໝູ່ບ້ານເຂົາເຈົ້າ. ນີ້ຄືເຮືອນຊານບ້ານຊ່ອງເຂົາເຈົ້າ ຈະມີເຮືອນຊານລ້ານແປນໄດ໋ທຸກຄົນ. ນີ້ ອັນນີ້ຄືດອກແຄມ ແຄມຄົນຊາວບ້ານເຂົາເຈົ້າ. ໂຕນີ້ກໍແຫ້ງແລ້ວເດ້ທຸກຄົນ ແຫ້ງແລ້ວເຂົາເຈົ້າກໍຈະຂາຍ. ເຮືອນຊານບ້ານຊ່ອງເຂົາເຈົ້າ ເສົາເຮືອນນີ້ເອົາໄມ້ຢາງໂວງໄດ໋ນີ້ໄດ໋ ໄມ້ຢາງໂວງເຂົາເຈົ້າເຮັດເສົານີ້ ເຫັນບໍ່? ວ້າ ທຸກຄົນ ນີ້ ເຫັນບໍ່? ອັນນີ້ຈະເປັນເຮືອນເກົ່າແກ່ແຕ່ກ່ອນ ແຕ່ວ່າປັດຈຸບັນນີ້ບໍ່ມີຄົນຢູ່ ເຂົາເຈົ້າກໍຈະເອົາໄວ້ພື້ນນະທຸກຄົນ. ນີ້ ເຫັນບໍ່? ທຸກຄົນ ເຮົາກໍຊິເລາະໄປເລື້ອຍໄປທາງນີ້ ເພາະວ່າໝູ່ບ້ານເຂົາເຈົ້ານີ້ຢູ່ຫ່າງໆກັນນະທຸກຄົນ. ໂອ້ ຄົນຊາວບ້ານເຂົາເຈົ້າຍັງປູກມັນຕົ້ນ ທັງທີ່ລາຄາມັນຕົ້ນກໍລົງແລ້ວເດ້ທຸກຄົນ. ແຕ່ວ່າຄົນຊາວບ້ານເຂົາກໍຍັງປູກ ເພາະວ່າອັນນີ້ຄືອາຊີບເຂົາເຈົ້ານະ. ປາ ເຮົາຈະໄປທາງນີ້ ເພື່ອພີ່ນ້ອງໄດ້ຮັບຊົມ. ຕາມໄປນຳກັນເດີທຸກຄົນ. ນີ້ ໄປທາງນີ້ແຫຼະ ໄດ້ເຫັນເຮືອນກໍ່ເຮືອນແປນນະທຸກຄົນ. ຄືວ່າບາງຄົນກໍມີ ບາງຄົນກໍບໍ່ມີ ແນວນີ້ນະ. ນີ້ ແຕ່ວ່າຢູ່ນີ້ຈະເປັນເສັ້ນທາງໄປມາປະເທດຫວຽດນາມ ຫຼືວ່າເຂົ້າສູ່ເມືອງສະໝວຍ ແຂວງສາລະວັນນະທຸກຄົນ. ແລ້ວມີຮ້ານຄ້າຂາຍ ເຫັນບໍ່ທຸກຄົນ? ໄປທາງນີ້ກໍຈະເປັນເມືອງສະໝວຍ ແຂວງສາລະວັນໄດ໋. ຖ້າໄປທາງນີ້ຈະເປັນຊາຍແດນຫວຽດນາມ ຫຼືວ່າໄປໝູ່ບ້ານຕັງກວນ ອີ່ຫຍັງ ຕາໂລຍ ແລະ ຍັງມີຫຼາຍໝູ່ບ້ານ ແລະ ຮອດຊາຍແດນຫວຽດນາມນະທຸກຄົນ. ອັນນີ້ຄືຊື່ບ້ານເຂົາເຈົ້າໄດ໋ ນີ້ເມືອງສະໝວຍ ບ້ານພີນອານະທຸກຄົນ ຊື່ບ້ານເຂົາເຈົ້າ. ສ່ວນຫຼາຍຄົນແຖວນີ້ແຫຼະ ເຂົາເຈົ້າຈະຂັບລົດໄຖຊິງໄດ້ທຸກຄົນ. ເອົາທຸກຄົນ ເຮົາເລາະໄປເລື້ອຍ. ໝູ່ບ້ານເຂົາເຈົ້ານີ້ ເຂົາເຈົ້າຈະເຮັດກຳແພງໄວ້ໄດ໋. ແຕ່ວ່າໂຕນີ້ຈະເປັນບ່ອນທີ່ເຂົາເຈົ້າລ້ຽງງົວທຸກຄົນ. ເມື່ອມາແຕ່ລ້ຽງງົວແລ້ວ ເຂົາເຈົ້າກະຊິໃຫ້ງົວເຂົ້າໄປຢູ່ນີ້ເນາະ. ນີ້ເຫັນບໍ່? ທຸກຄົນ ອັນນີ້ຄືຊົນນະບົດລາວໃຕ້ ຢູ່ທີ່ໝູ່ບ້ານພີນອາໄດ໋. ແຕ່ວ່າຕອນທ່ຽງນີ້ມັນຈະບໍ່ມີຄົນຫຼາຍປານໃດນະ ເພາະວ່າເຂົາເຈົ້າກະໄປໄຮ່ໄປສວນ ຍັງບໍ່ທັນໄດ້ມາແຕ່ໄຮ່ແຕ່ສວນເນາະ. ເອົາ ອັນນີ້ກໍຄືເຮືອນຊານບ້ານຊ່ອງເຂົາເຈົ້າ. ບາງຄົນເຂົາເຈົ້າກໍຈະເຮັດຕາມງົບປະມານທີ່ເຮົາມີ ງົບປະມານທີ່ເຮົາໄດ້ ເຮົາໄດ້ສ່ຳໃດເຮົາກໍຈະເຮັດສ່ຳນັ້ນໄປກ່ອນນະທຸກຄົນ. ນີ້ເຫັນເຮືອນຊານບ້ານຊ່ອງເຂົາເຈົ້າ. ປາໂທ້ ອັນນີ້ຈະເປັນເຮືອນຄົວເດ້ທຸກຄົນ. ອັນນີ້ຈະເປັນເຮືອນຄົວ ແລ້ວກະໂຕນີ້ຈະເປັນບ່ອນທີ່ເຂົາເຈົ້ານອນເນາະ. ອ້າວ ນີ້ ເບິ່ງເຮືອນຊານບ້ານຊ່ອງເຂົາເຈົ້າ. ປ້າ ຍັງເປັນຊົງເກົ່າ ເຮືອນຊົງເກົ່ານະທຸກຄົນ. ປ້າໂທ້ ມື້ນີ້ແດດເນາະ ບັນຍາກາດມື້ນີ້ແດດທຸກຄົນ. ແຕ່ວ່າໝູ່ບ້ານເຂົາເຈົ້ານີ້ຍອມຮັບເລີຍວ່າສະອາດດີໄດ໋ທຸກຄົນ. ຈະບໍ່ມີຂີ້ເຫຍື້ອຖິ້ມຊະຊາຍໄດ໋. ນີ້ເຫັນ ແຕ່ວ່າຄົນໃນໝູ່ບ້ານນີ້ເຂົາເຈົ້າດຸໄດ໋ທຸກຄົນ ຍອມຮັບເລີຍວ່າເຂົາເຈົ້າດຸ. ເຂົາເຈົ້າມັກປູກຕົ້ນໄມ້ ໝາກມ່ວງບໍ ຫຼືວ່າໝາກຂາມ ອີ່ຫຍັງຕ່າງໆນະທຸກຄົນ ເຫັນບໍ່? ນີ້ ທາງນີ້ກໍຈະເປັນຕົ້ນໄມ້ທີ່ເຂົາເຈົ້າປູກໄວ້ ສວນເຂົາເຈົ້າ ແລະກະທາງນີ້ກໍຈະເປັນເຮືອນເນາະ. ນີ້ ອັນນີ້ຈະເປັນເຮືອນແບບເກົ່າແກ່ແຕ່ກ່ອນ ເຫັນເຂົາເຈົ້າ ອັນນີ້ເຂົາເຈົ້າເອົາໄມ້ພຸງໄດ໋ ເຮັດຝາເຮືອນນີ້ໄດ໋. ນີ້ຈະເປັນໄມ້ພຸງ ແລ້ວກະກອງຕາລ່າງເຮືອນນີ້ຈະມີຟືນ. ອັນນີ້ບ່ອນເຂົາເຈົ້າລ້າງຖ້ວຍ ລ້າງຈານ ລ້າງໝໍ້ເນາະ. ນີ້ ອັນນີ້ຈະເປັນເຮືອນຄົວ ແລ້ວກະຕົວນີ້ກໍຈະເປັນເຮືອນຢູ່. ເບິ່ງຜັກບົວເຂົາເຈົ້ານີ້ງາມອີ່ຫຼີທຸກຄົນ ຜັກບົວເຂົາເຈົ້ານີ້ ເຂົາເຈົ້າເຮັດສວນຜັກແບບນີ້ເລີຍໄດ໋. ໂທ້ ຕົວນີ້ຈະເປັນຄອກໄກ່ເຂົາເຈົ້າໄດ໋. ຄອກໄກ່ເຂົາເຈົ້າເຮັດກວ້າງແບບຊີ້ແຫຼະທຸກຄົນ. ເຂົາເຈົ້າຈະບໍ່ປ່ອຍເນາະ ເຂົາເຈົ້າໃຫ້ໄກ່ ຫຼືວ່າເປັດຢູ່ຂ້າງໃນ. ເປັດໄກ່ເຂົາເຈົ້າ. ເບິ່ງສວນຜັກເຂົາເຈົ້ານີ້ງາມໆທຸກຄົນ ຜັກເຂົາເຈົ້ານີ້ ປາໂທ້ ຈະມີຜັກກາດ ຜັກຫອມ ນີ້ຜັກບົວທຸກຄົນ. ປາໂທ້ ຄົນໃນໝູ່ບ້ານນີ້ຍອມຮັບເລີຍວ່າດຸ ເຂົາເຈົ້າດຸໄດ໋ທຸກຄົນ. ນີ້ ທາງນີ້ກໍຈະເປັນສວນຜັກ ແລະ ຂ້າງນັ້ນຈະເປັນບ່ອນເຂົາເຈົ້າລ້ຽງເປັດລ້ຽງໄກ່. ເຂົາເຈົ້າໄວ້ເປັດໄກ່ຢູ່ຂ້າງໃນເລີຍ ເຂົາເຈົ້າຈະບໍ່ປ່ອຍອອກໄດ໋. ໄກ່ນີ້ຖ້າວ່າເຮົາປ່ອຍອອກແລ້ວມັນຕິດເຊື້ອນະ ມີພະຍາດ. ໂອເຄທຸກຄົນ ອັນນີ້ຄືບັນຍາກາດຢູ່ທີ່ພີນອາທຸກຄົນ ກະຕາມທີ່ພີ່ນ້ອງເຫັນນີ້ເລີຍ. ຄົນຊາວບ້ານເຂົາເຈົ້າໃຊ້ຊີວິດ ຫຼືວ່າອາຊີບກະຈະເຮັດມັນຕົ້ນ ຫຼືວ່າເຮັດໄຮ່ທຸກຄົນ ປະມານນີ້ໄດ໋. ເອົາ ຈັ່ງໃດກໍຕ້ອງຂອບຄຸນຫຼາຍໆ ພີ່ນ້ອງທຸກຄົນທີ່ໄດ້ຮັບຊົມ ແລະ ໃຫ້ກຳລັງໃຈບ່າວຄຸຍມາຕະຫຼອດ. ບ່າວຄຸຍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມບ່າວຄຸຍແດ່ເດີ ເພື່ອເປັນກຳລັງໃຈໄດ້ທຸກຄົນ. ເອົາ ສະເພາະຄລິບນີ້ກໍຂໍຈົບໄປພຽງເທົ່ານີ້ກ່ອນທຸກຄົນ. ບາຍບາຍ ເຈີກັນຄລິບຕໍ່ໄປເດີ.